ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ກໍມາຢູ່ກັບສາວນິດພາຊົມຄືເກົ່າເດີເນາະ. ແລ້ວມື້ນີ້ຫັ້ນ ສາວນິດກໍມີໜ້າທີ່ເອົາຫຼານອີກແລ້ວ. ຢ່າ ຢ່າຈັບ. ທີ່ຈິງສາວນິດຊິໄປຖ່າຍຄລິບເນາະ, ຊິລົງສວນໄປຖ່າຍຄລິບ, ແຕ່ວ່າດູຫຼານຊັ້ນຊິ ບໍ່ມີຄົນເອົາເພິ່ນ ເພາະວ່າຄົນອື່ນກໍໄປວຽກໄປງານໝົດເນາະ. ເຂົາປ່ອຍໃຫ້ສາວນິດເອົາ, ແຕ່ວ່າສາວນິດກະມີວຽກຄືກັນວ່າຊັ້ນຊະ, ແຕ່ວຽກສາວນິດກະຢູ່ແຖວຮົ້ວແຖວສວນແຖວໃກ້ໆນີ້ແຫຼະເນາະ. ຊິໄປເກັບຜັກ ເຮັດຈັ່ງໃດລະນີ້? ຫຼານນ້ອຍກະມີແຕ່ສໍ້, ຫຼານນ້ອຍກະມີແຕ່ສໍ້ຢູ່ເວີຍ. ໂອ້ ເຮັດຄລິບມື້ນີ້ກະຊິລຳບາກແດ່ເດີພໍ່ແມ່ພີ່ນ້ອງເອີຍ, ເນື່ອງຈາກວ່າບໍ່ຄ່ອຍສະດວກປານໃດເນາະ, ມີແຕ່ສາວນິດຊິຖ່າຍວຽກງານທີ່ສາວນິດຊິເຮັດນີ້ແຫຼະເນາະ, ຖ່າຍສູ່ພີ່ໆນ້ອງໆໃຫ້ໄດ້ເບິ່ງໄດ້ຊົມນຳກັນ. ລົງຮົ້ວລົງສວນຄືເກົ່າພໍ່ແມ່ພີ່ນ້ອງເອີຍ. ອັນນີ້ກະຊິຖິ້ມກະບໍ່ໄດ້ນີ້, ໃຫ້ຢູ່ຄົນດຽວກະບໍ່ຢູ່ເນາະ. ເສື້ອສາຍດ່ຽວອີກແລ້ວ. ຕອນນີ້ກໍຊິລົງຮົ້ວລົງສວນຄືເກົ່າ. ດຽວໄປເບິ່ງວຽກງານຂອງເຮົາເນາະ ວ່າເຮົາຊິເຮັດວຽກເຮັດງານອີ່ຫຍັງແດ່ມື້ນີ້. ຊິເປັນວຽກເປັນງານຢູ່ບໍ່ນີ້? ເອົາລູກຫຼານເຫຼນຫຼອນແບບນີ້ນີ້ ຊິເປັນວຽກເປັນງານຢູ່ບໍ່? ໂອ້ຍ ແດດລະ ແດດ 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 ແດດ. ມາຮອດສວນຂອງເຮົາແລ້ວເນາະ. ມື້ນີ້ເນາະ ນິດຫັ້ນຢູ່ບ້ານດີໆນີ້ແຫຼະ, ແຕ່ວ່າບັງເອີນວ່າມີແມ່ຄ້າ ເຂົາເຈົ້າເຄີຍໄດ້ຜັກນຳເຮົານະ ແລະເຂົາເຈົ້າມາສັ່ງຜັກຫອມເປເນາະ. ແຕ່ວ່າບັງເອີນວ່ານີ້ກະບໍ່ມີຄົນຢູ່, ແມ່ເຖົ້າເພິ່ນກະບໍ່ຢູ່ເນາະ, ປົກກະຕິແຫຼະຈະຢູ່ກັບແມ່ເຖົ້າ, ແຕ່ມື້ນີ້ບໍ່ມີຄົນຢູ່ນຳເພິ່ນ. ສາວນິດກໍເລີຍໄດ້ແບກມາເນາະ, ຄັນຊິບໍ່ອັນນັ້ນກະຢ້ານມັນຄ່ຳເນາະ, ກໍເລີຍໄດ້ ນີ້ແຫຼະ ຊິມາເຮັດວຽກກັບຫຼານນ້ອຍນີ້. ຊິເປັນຢູ່ບໍ່? ຫັ້ນນະ ເບິ່ງກ້ອງແດ່ລະ. ສະບາຍດີ ສະບາຍດີແດ່ເວີຍ ສະບາຍດີແດ່. ແຂ້ວກຳລັງສອງເຫຼັ້ມເດີ ຄວາມໜ້າຮັກເນາະ. ນ້ອງບ່ວງເນາະ ນ້ອງບ່ວງ ນ້ອງບ່ວງທອງ. ໂອ້ຍ ເຮັດວຽກເຮັດງານເປັນຢູ່ບໍ່ແບບນີ້ ພໍ່ແມ່ພີ່ນ້ອງເອີຍ? ເບິ່ງແດ່ນີ້ ຊິມາເກັບຜັກໃຫ້ແມ່ຄ້າເນາະ, ເພາະວ່າແມ່ຄ້າສັ່ງຜັກຫອມເປ 2 ໂລເນາະ, ແລະບັງເອີນວ່ານິດຫັ້ນໄດ້ຮັບປາກກັບເຂົາເຈົ້າແລ້ວຫັ້ນນະ ວ່າຈະເກັບໃຫ້ເນາະ, ແຕ່ວ່າກໍເລີຍວ່າບໍ່ຢາກຜິດນັດເນາະ. ອັນນີ້ກໍ 4 ໂມງກວ່າ ຊິເຂົ້າ 5 ໂມງແລ້ວເນາະ, ຖ້າວ່າຄ່ຳກວ່ານີ້ຢ້ານວ່າບໍ່ໄດ້ຜັກຫັ້ນນະເນາະ. ກະຊິລອງເບິ່ງວ່າຊິເຮັດວຽກເຮັດງານໄດ້ຢູ່ບໍ່ນີ້, ຕະເມາະແຕ່ແມະນັ່ງຢູ່ແນວນີ້ນີ້. ຊິເຮັດວຽກນຳເນາະ, ເຮັດວຽກນຳ ເອົາຫຼານນຳ, ຈັກຊິເປັນຈັກບໍ່ ມາເບິ່ງນຳກັນພໍ່ແມ່ພີ່ນ້ອງເອີຍ. ຊິໄດ້ຢູ່ບໍ່ຜັກນາງອ່າງຫຍ້ານີ້? ເອົາຢູ່ທາງຫຼັງ ເອົາຢູ່ທາງຫຼັງເດີ ນີ້. ໂອ້ ບໍ່ຢາກໃສ່ເນາະ ເພາະວ່າມັນກໍບໍ່ໄດ້ຮ້ອນແດດຫຼາຍດອກ, ບໍ່ໃສ່ດອກ ມັດ. ນັ່ງດີໆຕິຫຼະ, ນັ່ງດີໆໄວ້ ນັ່ງດີໆໄວ້. ປາເກັບຜັກເດີ. ສ່ອງຢູ່. ໂອ້ຍເນາະ. ອຸ້ມລູກນ້ອຍຕາມຫາພໍ່. ໃຜເດ້ພໍ່ ມັນຊິມາເອົາດ່ວນ. ບໍ່ສໍ້ເດີ ບໍ່ສໍ້ປ້າເດີ. ລູກນ້ອງສາວເນາະ ເພິ່ນຢ່າງທີ່ຮູ້ຫັ້ນແຫຼະເນາະ. ນີ້ກໍບໍ່ຊ່າງຊິເວົ້າຫຍັງຫຼາຍໄດ້ ເວົ້າໄປຈົນໄດ້ວ່ານ້ຳຕາຕົກ. ຫອມເປຍາມນີ້ບໍ່ຢາກງາມປານໃດ. ສະໜິດສົ່ງຫອມເປ ອຸ້ຍ ອຸ້ຍ ຕົກໄດ້ລະ. ເອີຍ ເທີຈະຕົກນັ້ນ. ຊ່ວງນີ້ສະໜິດສັ່ງອັນນັ້ນ ສົ່ງຜັກຫອມເປກິໂລໜຶ່ງ 25,000 ກີບເນາະ, 25,000 ກີບ ຄັນຕີເປັນເງິນໄທກໍປະມານ 30 ກວ່າບາດເນາະ, ປະມານ ບໍ່ແນ່ໃຈວ່າ 34 ຫຼື 35 ບາດ ປະມານນີ້ແຫຼະເນາະ ກິໂລໜຶ່ງເນາະ, ກໍບໍ່ໄດ້ຫຼາຍໃດ. ເກັບຄາວດຽວກໍໄດ້ໂລໜຶ່ງລະ. ສູ້ຊີວິດແຮງ. ຫຼົກຜັກມື້ນີ້ແບບວ່າສູ້ຊີວິດແຮງ. ຄັນຊິບໍ່ເກັບກໍມັນກໍກະເທີນເດ້. ທີ່ຈິງຫັ້ນນິດຖ້າໃຫ້ນ້ອງຊາຍເນາະ ນ້ອງຊາຍເພິ່ນ ໂອ້ຍ ໂດຍ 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 ໂດຍ. ທີ່ຈິງຫັ້ນນິດຖ້າໃຫ້ນ້ອງຊາຍເພິ່ນມາເອົາຫຼານເນາະ ເພິ່ນມາເອົາຫຼານຫັ້ນນະ ແຕ່ວ່ານິດບໍ່ເຫັນວ່າລາວມາຈັກເທື່ອ ກໍເລີຍວ່າຢ້ານຄ່ຳ ກໍເລີຍຈຳເປັນ ໂອ້ຍ ອາຫຍັງ ອາຫຍັງ ຮະ ເປັນຫຍັງ? ລຳບາກບໍ່? ໃຫຍ່ໄວໆຕິຊັ້ນ ຍ່າງໄວໆ. ຄັ້ງແລກເດ້ນີ້ ເອົາຫຼານນຳ ອັນນັ້ນ ເກັບຜັກນຳແບບນີ້. ຊິເປັນແມ່ຄ້າຂາຍຜັກແລ້ວເດີພີ່ໆ. ໂອ້ຍ ອັນໃດລະ? ຢ່າຮ້າຍຕິ ແມ່ຍັງເຮັດວຽກ. ໂອ້ຍ ໂດຍ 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 ໂດຍ. ຈັກໜ້ອຍຖ້າພໍ່ເຖົ້າມາເອົາເນາະ ຢູ່ກັບປ້າກ່ອນເນາະ. ຈະບໍ່ຢູ່ກັບປ້າ ຈະບໍ່ໄດ້ຢູ່ກັບໃຜໃດ ບໍ່ມີຄົນເອົາໃດ. ອີສັງ ອີສັງ ນີ້ເດ້ ປ້າຊິໄດ້ແລ້ວເດ້ມັດໜຶ່ງນີ້. ຕາຍແລ້ວ ຕາຍແລ້ວ ພໍ່ແມ່ພີ່ນ້ອງເອີຍ. ນີ້ເນາະ ມັດໜຶ່ງປະມານນີ້ ແຕ່ວ່າຕະຫຼາດນີ້ໜ້າຈະຂາຍແພງນະ. ໂອ້ຍ ໂດຍ ໂດຍ ໜ້າທ້ອງ ຮະ ແດດບໍ່? ເບິ່ງໆ ພີ່ນ້ອງເອີຍ ແມ່ລູກອ່ອນບໍ່ມີພໍ່ນີ້. ທາງນັ້ນກໍລູກນ້ອຍ ອີ ຖືກຕີນຫຼານຂ້ອຍບໍ່ຈັກ. ຕາຍແລ້ວ ແນວນີ້ ຕາຍແລ້ວ ແນວນີ້. ທາງນັ້ນກໍລູກນ້ອຍ. ອ້າວ ລົງໄປເກືອກຂອງນ້ອງຈິນ. ມີແຕ່ລູກບໍ່ມີພໍ່ ມາເບິ່ງເອົານີ້. ພວກອີອັນນັ້ນກໍບໍ່ມາຈັກເທື່ອນີ້. ທີ່ຈິງວ່າຊິໃຫ້ນ້ອງຈິມກັບນ້ອງແຈມເອົາຫຼານເນາະ ແຕ່ວ່າເຂົາເຈົ້າບໍ່ທັນເລີກຮຽນນະ ກໍເລີຍບໍ່ມີຄົນເອົາ ກໍເລີຍໄດ້ເອົາກັນແບບນີ້ແຫຼະ. ຈັກກໍວ່າດອກຜັກ ດອກຜັກຫອມເປແທງດາກມັນບໍ່ຈັກ. ຮະ? ສະເພາະເພິ່ນຮ້ອງເອົາ ຮ້ອງເອົາ ດອກຜັກຫອມເປແທງເພິ່ນ. ໂອ້ຍ ບາບເດ້. ໄປຢູ່ນຳປ້າປະ ໄປຢູ່ນຳປ້າປະ ໄດ້ບໍ່? ໄປບໍ່ ຢູ່ນຳປ້າໄດ້ບໍ່? ໄປຢູ່ນຳປ້າ ຢູ່ນຳປ້າເນາະ. ໄປຢູ່ນຳເອື້ອຍປະ ໄປຢູ່ນຳປ້າໄປ. ໂດຍ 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 ໂດຍ. ອ່ະ ບໍ່ໄດ້ແຫຼະ ພໍ່ແມ່ພີ່ນ້ອງເອີຍ ຊິໄປຝາກນຳເອື້ອຍກ່ອນ. ບໍ່ໄດ້ ບໍ່ໄດ້ແນວນີ້. ໂອ້ຍ ດຽວ ໄປ ໄປ ໜີໄປ ໜີເນາະ. ໂອເຄ ບັດນີ້ເຮົາໄປຢູ່ນຳປ້າໜູກ່ອນເນາະ ໄປຢູ່ນຳປ້າໜູເນາະ. ອ່ະ ບາຍບາຍ ບາຍບາຍ FC ແດ່ ບາຍບາຍແດ່ເວີຍ ບາຍບາຍ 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 ຫັ້ນເດ ບາຍບາຍ. ໄປຝາກນຳເອື້ອຍກ່ອນເນາະ ເພາະວ່າເຮັດວຽກບໍ່ໄດ້ດອກ ເປັນແນວນີ້ ພໍ່ແມ່ພີ່ນ້ອງເອີຍ ເນາະ. ດຽວໄປຝາກເພິ່ນນຳເອື້ອຍກ່ອນເດີ ແປັບໜຶ່ງ ຈັກໜ້ອຍມາ. ທາງນີ້ກໍຄົນນ້ອຍ ສະບາຍດີ ສະບາຍດີ ສະບາຍດີນ້ອງຕຽງ ສະບາຍດີ ສະບາຍດີນ້ອງຕຽງເງິນ. ເຫຼື້ອມຕາເດ້. ໄປຢູ່ນຳປ້າເພິ່ນເນາະ ບັດນີ້ເນາະ. ຝາກແດ່ເດີ ຝາກເດັກເລັກເດັກນ້ອຍແດ່ເດີ. ຝາກ ຝາກ ຝາກ. ອຶບ ເດັກອະນຸບານນີ້ ອະນຸບານເດັກ ໂຮງຮຽນອະນຸບານ ນີ້ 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 ໃຜຊິເຈີໃຜບາດນີ້ ອ້າວ ພວມດື້ ພວມດື້ ພໍ່ແມ່ພີ່ນ້ອງເອີຍ. ແຂ້ວກໍກຳລັງສອງເຫຼັ້ມຊະ ເອົາແຂ້ວໃຫ້ເບິ່ງແດ່. ຢ່າມາກວນເອົາໄດ້ເວີຍ. ນີ້ ໂຮງຮຽນອະນຸບານເດັກ ມີແຕ່ເດັກນ້ອຍບໍ່ມີພໍ່. ເດັກນ້ອຍບໍ່ມີພໍ່ນີ້ເອີຍ. ອັນນີ້ກະກຳລັງ 3 ເດືອນກວ່າ 4 ເດືອນ. ຊິເຂົ້າ 4 ເດືອນແລ້ວຈ້າ. ຊິເຂົ້າ 4 ເດືອນແລ້ວ. ສະບາຍດີ. ບັດທາງນີ້ເດ? ສະບາຍດີ. ສະບາຍດີ ສາທຸ ແນວໃດສາທຸ? ສາທຸໄວ້. ລ້ຽງຕາມເປັນຕາມເກີດ ພໍ່ແມ່ພີ່ນ້ອງເອີຍ. ຊິໄປໃສເຈົ້າບາດນີ້? ຊິໄປໃສເຈົ້າ? ເບິ່ງ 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 ເບິ່ງ. ອ້າວ ມັນຫຼິ້ນຢູ່ດອກ. ໂອເຄ ແລະ ຫຼັງຈາກທີ່ວ່ານິດໄປຝາກຫຼານແລ້ວເນາະ ຝາກຫຼານນຳເອື້ອຍແລ້ວ ນິດກະຊິມາສານຕໍ່ ເກັບຜັກຕໍ່ເດີພໍ່ແມ່ພີ່ນ້ອງ ເພາະວ່າເຮົາບໍ່ເກັບກະບໍ່ໄດ້ເນາະ ເພາະວ່ານິດໄດ້ຮັບປາກກັບແມ່ຄ້າແລ້ວວ່າຈະເກັບໃຫ້ນະ ເພາະວ່າເພິ່ນສັ່ງ 2 ໂລເນາະ ເພິ່ນສັ່ງກະບໍ່ໜ້ອຍກະບໍ່ຫຼາຍວ່າຊັ້ນຊະ ຄັນເພິ່ນສັ່ງຫຼາຍເຮົາກະຄືຊິເອົາໃຫ້ເພິ່ນບໍ່ໄດ້ເນາະ ແຕ່ວ່າເພິ່ນສັ່ງກະບໍ່ໜ້ອຍບໍ່ຫຼາຍ. ດຽວນີ້ກະຝາກຫຼານນຳເອື້ອຍແລ້ວເນາະ ກະມີແຕ່ຊິມາສານຕໍ່ເກັບຜັກອີກບາດນີ້ເດີ ໄປພີ່ນ້ອງ. ມາເກັບຜັກນຳກັນເດີ. ນີ້ເນາະ ຫອມເປຍາມນີ້ມັນບໍ່ຢາກງາມ ມັນບໍ່ງາມເນາະ. ຖ້າວ່າແມ່ຄ້າເຂົາເຈົ້າຂາຍກະປະມານ ມັດໜຶ່ງນີ້ປະມານ 5000 ກີບ ຫຼືບໍ່ກະ 7000 ກີບ 10 ບາດເນາະ ກຳໜຶ່ງນີ້ປະມານ 10 ບາດ ກຳໜຶ່ງແບບນີ້ປະມານ 10 ບາດເດີ. ເພາະວ່າແມ່ຄ້າເຂົາເຈົ້າຈະຂາຍໂຕຫັ້ນປະມານ 10 ບາດເນາະ ແຕ່ວ່າສຳລັບຄືເຮົາຄົນສົ່ງແບບນີ້ຫັ້ນນະ ສາມມັດນີ້ກະຊິໄດ້ຢູ່ເຄິ່ງໂລເນາະ ສາມມັດແບບນີ້ກະຊິໄດ້ຢູ່ເຄິ່ງກິໂລ ເຄິ່ງກິໂລກະຊິປະມານ 13,000 ກີບ 13,000 ກີບ ເງິນໄທກະຊິປະມານ 20 ບາດເນາະ ປະມານນັ້ນ ປະມານ 20 ບາດ ສາມມັດນີ້ປະມານ 20 ບາດແຫຼະ ກິໂລໜຶ່ງກະປະມານ 40 ບາດເນາະ ປະມານນັ້ນເນາະ ປະມານຊື່ໆເດີ. ເພາະວ່າເຮົາກໍບໍ່ຮູ້ວ່າ ອັນເຣດເງິນປັດຈຸບັນນີ້ມັນມີແບບວ່າມື້ຂຶ້ນມື້ລົງເນາະ ແຕ່ວ່ານິດປະມານວ່າກິໂລໜຶ່ງປະມານ 40 ບາດເນາະ ປະມານໃຫ້ ສຳລັບນິດຂົນສົ່ງນະ ແຕ່ວ່າຜູ້ທີ່ເຂົາເຈົ້າເອົາໄປຂາຍຕໍ່ກະປະມານກິໂລໜຶ່ງ 50 ບາດເນາະ 50 ບາດປະມານເດີ. ນີ້ເນາະ 2 ກິໂລເດ້ນີ້ ນີ້ ເພາະວ່າຜັກອັນນີ້ມັນໜັກແດ່ເນາະ ແຕ່ມັນກະ ຖາມວ່າມັນເກັບຍາກບໍ່ ມັນກະບໍ່ຍາກເນາະ ແຕ່ວ່າອັນນີ້ນີ້ ມັນເປັນໜາມແບບນີ້ເນາະ ມັນເປັນໜາມແບບນີ້ ແລ້ວມັນຈະແທງເຮົາແດ່ ແລ້ວມັນກະຊິລຳບາກແດ່ ແຕ່ຄັນບໍ່ປະກະບໍ່ໄດ້ເນາະ ເພາະວ່າເຮົາຢາກໄດ້ມະເລັດພັນ ໄດ້ມະເລັດພັນແລ້ວມັນກະຈະອັນນີ້ເລີຍ ມັນງ່າຍເນາະ. ເອົາແລ້ວ ສຳລັບຜັກນີ້ແມ່ນນິດຈະໄປສົ່ງຕະຫຼາດແຂວງເຊກອງເນາະ ໄປສົ່ງຕະຫຼາດຍາມເຊົ້າເນາະ ນິດຈະໄປສົ່ງໃຫ້ແມ່ຄ້າຍາມເຊົ້າ ປະມານ 5 ໂມງເຄິ່ງເນາະ ປະມານ 5 ໂມງເຄິ່ງຕອນເຊົ້າເນາະ ນິດຈະໄປສົ່ງໃຫ້ແມ່ຄ້າຢູ່ທີ່ຕະຫຼາດແຂວງເຊກອງເດີ. ແລະສຳລັບຄລິບນີ້ເນາະ ນິດເອງກະຊິໄດ້ຂໍໂຕເນາະ ຂໍໂຕໄປລ້າງຜັກ ແລ້ວກະເຮັດວຽກເຮັດງານອີກເນາະ ກະມີແຕ່ຊິໄດ້ຂໍປິດຄລິບ ສຳລັບຄລິບນີ້ກະຊິໄດ້ຂໍຈົບໄປພຽງເທົ່ານີ້ເນາະ ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີ. ຂໍ